ຕິດກະທ່ອມ. ໂອ້ ຕາຍ ເທິງພໍ່ເທິງແມ່. ພໍ່ ເອີ ພໍ່ມັນຕາຍແລ້ວ. ພໍ່ໃໝ່ເດ້. ຍັງກຳລັງລົມກັນ. ບໍ່ຂຶ້ນ ເຫັນຄົນຖາມຫຼາຍວ່າເປັນຫຍັງຄືບໍ່ຄ່ອຍຖ່າຍຄລິບວ່າຊ່ວງນີ້ວະ. ເອີ ຖ່າຍກ່ອນ ມັນບໍ່ຂຶ້ນເດ້ ຖ່າຍ ມັນບໍ່ຂຶ້ນເນາະ. ຖ່າຍໄປກະ ຖ່າຍໄປກະພວກ ສົມມຸດວ່າກູໄປຖ່າຍຢູ່ບ້ານອຽງ ກູເສຍນ້ຳມັນລົດໄປອີກ. ກໍເລີຍວ່າ ໂອ້ ບໍ່ຖ່າຍດີກວ່າບໍ່? ບໍ່ຖ່າຍດີກວ່າ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການອຸກອັກເອົ້າເຂົ້າຄົວເນາະທຸກຄົນເນາະ. EP ນີ້ກໍເປັນ EP ພິເສດທຸກຄົນ. ເຮົານີ້ຫາຄິວເພິ່ນນີ້ກໍເພື່ອຊິໄດ້ ນັດນີ້ພໍຢາກວ່າ 2-3 ເດືອນນະ. ມຶງເຮັດກູສຳອິດໂປງລາງ ຊ້ຳເພິ່ນຊິຕື່ນນະ ນັດດົນຂະໜາດ. ກໍເລີຍມາໄດ້ຄິວມື້ນີ້ທຸກຄົນເນາະ ເປັນແຂກຮັບເຊີນສຸດພິເສດເນາະທຸກຄົນເນາະ. ຕອນນີ້ເຮົາກໍນີ້ແຫຼະ ມາອາໄສຢູ່ດິນເພິ່ນເອງ ຈັກຊິເຈື່ອນຍາມໃດກໍບໍ່ເຈື່ອນເນາະ. ຄົນບ້ານເຮົາເຮັດຄອນເທັນແບບຖົມດິນ ຖົມແລ້ວກໍໃຫ້ນ້ຳເຈື່ອນໄປ EP ໜ້າແລ້ວກໍຖົມດິນອີກ EP ໜ້າກໍຖົມດິນອີກ EP ໜ້າກໍຖົມດິນ. ໂອ້ ຄັກໆ ອີ ມາເລີຍນະ ຍິນດີຕ້ອນຮັບແຂກຮັບເຊີນເຮົາ. ໂອ້ ຕົບມືຊົມເຊີຍ. ສະບາຍດີ ສະບາຍດີ. ໂອ້ ສະບາຍດີນະທຸກຄົນ. ໂອ້ ເປັນຈັ່ງໃດນີ້? ຕອນນີ້ກໍເພື່ອຊິໄດ້ຄິວ ມາກິນຫຍັງເກາະ? ນີ້ແຫຼະ ນີ້ວ່າຊິໃຫ້ເຈົ້າເຮັດ ນັ້ນເນາະທຸກຄົນ ເຮົາບໍ່ຮູ້ວ່າຊິເຮັດຫຍັງ. ກູບໍ່ແມ່ນຄຳສີໃດ ໃຫ້ກູເຮັດກິນ. ເອີ ມັນກໍໄດ້ຢູ່ນີ້ ແກງປາແຫ້ງທຸກຄົນ. ເຍ້ ແກງປາແຫ້ງໃສ່ຜັກຫວານ ໄຂ່ມົດແດງ ເພື່ອຊິໄດ້ເດ້ທຸກຄົນນີ້. ໄຂ່ມົດແດງນີ້ນະ ເບິ່ງຕິແຍ່ ເທົ່າໃດນີ້? 50 ພັນ ມຶງເບິ່ງຕິນະ ໜ້ອຍດຽວ 50 ພັນ. ໂອ້ ຫົກເຈັດ 80 ບາດ 80 ບາດເນາະ. ແກງຜັກຫວານໃສ່ໄຂ່ຫຳຍັງຊິດີ. ເຍ້ ສຸກລະ ຍັງບໍ່ທັນເຮັດ. ເບິ່ງຕິ ມີແຕ່ແນວໃໝ່ໆ ແຂກຕາກິນ ແຂກຕາກິນວ່າ. ເອົາ ຂັ້ນຕອນແລກເຮົາຊິຄ້າງນ້ຳກ່ອນເນາະ. ເອີ ບອກເຂົາເດີ ຂ້ອຍຊິເອົາອຸປະກອນໃຫ້ເຈົ້າ. ເຢ້ ຂັ້ນຕອນແລກເນາະທຸກຄົນ ອັນນີ້ຫາ ຕ້ອງເອົາໃສ່ນ້ຳກ່ອນບໍ່? ໃສ່ນ້ຳກ່ອນແລ້ວໃຫ້ມັນໄດ້ກ່ອນ. ມີແຕ່ອັນນັ້ນມາບັດນີ້ ໃສ່ກະທ່ອມເຮົາເດ້. ບໍ່ແມ່ນ ກູເປົ່າ ຫຼົງເວີຍ ເຫັນຕົ້ມໆ ມື້ນີ້ມັນຄິດວ່າແຕ່ກະທ່ອມ. ຂັ້ນຕອນແລກເຮົາຕ້ອງຕົ້ມອັນນີ້ກ່ອນເນາະທຸກຄົນເນາະ. ແລ້ວກະມີ ແນ່ ກູວ່າແລ້ວ ໝາກພິກເຮົາຢູ່ໃສວະ? ໂອ້ຍ ຕາຍແລ້ວ ໝາກພິກ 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 ໝາກພິກຢູ່ໃສວະ? ເຊົາໆ ຂໍຈົບລາຍການ. ຍັງ ໝາກພິກໂຕຊື້ມາຫັ້ນນະ. ຕອນນີ້ເຮົາບໍ່ຍາກເນາະທຸກຄົນເນາະ ເພາະວ່າໃຫ້ທີມງານເຮົາໄປເອົາຢູ່. ບໍ່ວ່າເຮັດບໍ່ເປັນເລີຍບໍ່ເຮີ້ຍ. ຕ້ອງໃສ່ຫຍັງແດ່? ຂະເບືອນຳບໍ່ນີ້? ໃຜທີ່ແບບເຮັດຂອງກິນບໍ່ເປັນນະ ມາເບິ່ງຄລິບນີ້ທຸກຄົນ ຮັບຮອງເລີຍວ່າແຮ່ງເຮັດບໍ່ເປັນກວ່າເກົ່າ. ຂ້ອຍຊິເປັນຄົນຕຳຊະໄປ. ປົກກະຕິນີ້ກໍໃສ່ຂະເບືອ ບໍ່ໃສ່ຂະເບືອກໍໄດ້ເນາະ. ໃສ່ໜ້ອຍໜຶ່ງກໍໄດ້ເນາະ ເພາະວ່າໃຫ້ນ້ຳມັນເປັນແບບໜຽວໆຂຶ້ນ. ແກງປາແຫ້ງໃສ່ຜັກຫວານໄຂ່ມົດແດງເນາະທຸກຄົນ. ເອົາເຮັດໃຫ້ນ້ຳມັນຟົດກ່ອນຕອນນີ້ກໍໄດ້. ບໍ່ແທ້ໄດ໋ ບໍ່ເຄີຍກິນເລີຍ. ບໍ່ເຄີຍກິນ. ເອີ ອູ້ ອາຫານແບບລາວໆໄດ໋ ແພງໄດ໋. ມັນກໍລາວໆໂພດ ຂ້ອຍບໍ່ເຄີຍກິນດອກແບບນີ້. ຜັກຫວານນີ້ມັນບໍ່ໄດ້ມີທົ່ວໄປເນາະທຸກຄົນເນາະ. ຄືຜັກຫວານນີ້ນະ ມັນຈະມີແຕ່ຢູ່ເທິງພູຢ່າງດຽວ ແລ້ວກໍຕ້ອງກິນເປັນຍາມ. ເວລາຊິໄດ້ຜັກຫວານນີ້ຕ້ອງ ເຫັນວ່າເຂົາຈູດພູນະ ຮອດເດືອນ 2 ເດືອນ 3 ເນາະ. ເຂົາຈູດພູເພື່ອເອົາຜັກຫວານນີ້ແຫຼະ ເອົາມາຂາຍນີ້ນະ. ເບິ່ງຕິ ຄົນເອົາມາຂາຍກໍຊົ່ວອີ່ຫຼີ ເພື່ອໄປຈູດປ່າຈູດຫຍັງກໍໄດ້ ເພື່ອຊິໄດ້ຜັກຫວານ. ພວກເຂົາໄປຫາແມງແຄງ ເຂົາຈູດເພື່ອເອົາຜັກຫວານມາຂາຍໃຫ້ເຮົານີ້ແຫຼະ. ບໍ່ວ່າ ເອົາອີ່ຫຼີ ຈູດແລ້ວມັນຂຶ້ນບາດນີ້. ໂອ້ ຈູດມັນຂຶ້ນ ເຂົາກໍໄປເກັບເອົາຍອດມັນບາດນີ້. ປາແຫ້ງນີ້ໄປຊື້ຢູ່ໃສນີ້? ປາແຫ້ງກໍຢູ່ຕະຫຼາດນີ້ແຫຼະ ຕະຫຼາດດາວເຮືອງ. ປາໂທ້ ປາແຫ້ງ ໃຫ້ມັນເດືອດກ່ອນຕິ. ເອົາໃສ່ເລີຍ. ໂອ້ຍ ໝໍນີ້ ໂອ້ ຂ້ອຍເຄີຍເປີດຮ້ານ ຕາຍ ແບບນີ້ຫັ້ນ ອັນນີ້ຫັ້ນເຊຟ. ເຮົາຈະແບບບີໆເອົາໄປເລີຍເນາະທຸກຄົນ ມັນຈະແຊບກວ່າ. ເຫັນບໍ່? ໃສ່ເປັນເມັດເລີຍ. ບໍ່ແມ່ນອັນນີ້ ແມ່ນ. ໂອ້ຍ ດາເອີຍ ມາ. ບໍ່ເຄີຍເຫັນຄົນຖາມຫຼາຍວ່າເປັນຫຍັງຄືບໍ່ຄ່ອຍຖ່າຍຄລິບວ່າຊ່ວງນີ້ວະ. ເອີ ຖ່າຍກ່ອນ ມັນບໍ່ຂຶ້ນເດ້ ຖ່າຍ ມັນບໍ່ຂຶ້ນເນາະ. ຖ່າຍໄປກະ ຖ່າຍໄປກະ ສົມມຸດວ່າກູໄປຖ່າຍຢູ່ບ້ານອຽງ ກູເຄີຍເສຍນ້ຳມັນລົດໄປອີກ. ກໍເລີຍວ່າ ໂອ້ ບໍ່ຖ່າຍດີກວ່າບໍ່? ບໍ່ຖ່າຍດີກວ່າ. ດຽວນີ້ກໍເງິນບໍ່ຂຶ້ນເບິດໃຫ້ທຸກຄົນເນາະ 10 ຫຼຽນ 20 ຫຼຽນ ແຕ່ວ່າກໍ 10 ຫຼຽນ 20 ຫຼຽນກໍໂອເຄຢູ່. ແຕ່ກູນີ້ຕິ ຄລິບ 30,000 ວິວ ໄດ້ 5 ຫຼຽນ 6 ຫຼຽນ. ບໍ່ວ່າ ເອີ ເປັນຫຍັງວະ? ວາງໂຄສະນາໜ້ອຍບໍ່ ຫຼືຈັ່ງໃດວະ? ບໍ່ນາ ວາງກໍຈະເຕັມໝົດເລີຍ ແຕ່ລະແທັບ ອັນໜຶ່ງວິກູວາງອັນໜຶ່ງ ຄົນເບິ່ງກໍຈົນຊິທໍ້ເນາະ. ເອີ ປົກກະຕິນີ້ກໍ ໂອ້ ກູຍັງໄຄກວ່າຕິຊະ ກູ 10,000 ວິວຍັງໄດ້ຢູ່ 10 ຫາ 20 ຫຼຽນ. ຂ້ອຍບໍ່ໄດ້ເວົ້າເອົາພີ່ນ້ອງເອີຍ ຂ້ອຍເວົ້າອີ່ຫຼີ. ຕື່ມນ້ຳ ຄລິບຂ້ອຍສອງສາມໝື່ນນີ້ໄດ້ຫົກເຈັດຫຼຽນ 10 ຫຼຽນນີ້ຍາກ ບໍ່ຮູ້ມັນເປັນ ຕົ້ນປີມັນຈະເປັນແບບນີ້ເນາະທຸກຄົນເນາະ. ການເຮັດຢູທູບຕົ້ນປີຈະເປັນແບບນີ້ແຫຼະ ປະມານກາງໆປີ ກາງໆປີມັນກະຊິໂອເຄຂຶ້ນກວ່າເກົ່າ. ມັນຊິບໍ່ທໍ້ຈັ່ງໃດ ແຕ່ກະ ເອີ ພຸ້ນແຫຼະ ກາງໆ ເດືອນ 6 ເດືອນ 7 ພຸ້ນແຫຼະ ມັນຊິຂຶ້ນຢູ່ ເນາະ. ຊິໄດ້ເອງມັນດອກເນາະ ມີແຕ່ເຮັດທຸລະກິດໃໝ່ດຽວນີ້. ໂອ້ ຕາກ້ອງມາເບິ່ງຂະເບືອເບິ່ງ ດຽວຂ້ອຍເປັນຄົນຕຳໃຫ້ເນາະ ເຖິງວ່າ ໂອ້ ບໍ່ໄດ້ເຫັນກັບບ່າວເຜິ້ງນີ້ ໄດ້ແລ້ວປະມານ 7-8 ເດືອນແລ້ວທຸກຄົນ. ແຕ່ຄ່າຄຳສີເຂົ້າຄຸກກໍບໍ່ໄດ້ໄປຫາກັນເລີຍ. ຄຳສີກໍເຂົ້າຄຸກຢູ່ສະຫວັນພຸ້ນລະ. ເອົາ ເປັນຈັ່ງໃດຄືວ່າຈັ່ງຊັ້ນ? ກໍບໍ່ຮູ້ຄືກັນ ລັກໄດ້ກະທ່ອມເຂົາຢູ່. ລັກກະທ່ອມ? ເອີ ກູວ່ານະ ມັນຄືບໍ່ເຊົາ ບໍ່ວ່າຍັງກິນຢູ່ກະທ່ອມ. ໂອ້ ຕິດກະທ່ອມຄຳສີ ຕິດກະທ່ອມ. ໂອ້ ຕາຍ ເທິງພໍ່ເທິງແມ່. ພໍ່ ໂອ້ ເອີ ພໍ່ມັນຕາຍແລ້ວ. ພໍ່ໃໝ່ເດ້? ຍັງ ກຳລັງລົມກັນ. ຊື່ວ່າແຕ່ແມ່ເອົາຜົວມັນຊິເຊີນຫັ້ນຢູ່ບໍ່ວະ? ເຊີນ ເອົາມາເດີ ມາດອງ ມາເດີ ມາດອງແມ່ກູເດີ ໄປ ວ່າມັນສະໝັກນຳກະດອງແລ້ວຕອນ ໂອ້ ໂອ້ ໂຕະເຮົາກັບລາຊາດ້ານະທຸກຄົນເນາະ 700-800 ບາດ. ເຮັດງ່າຍກິນງ່າຍເນາະ ບ່າວບິກເນາະ ສະບາຍ ເຮັດກິນໃຫ້ເມຍເວີຍ ຕໍ່ຟ້າອີ່ຫຼີ. ເມຍເຮັດບໍ່ເປັນເດ້ ສ່ວນຫຼາຍເມຍມີແຕ່ຂົ້ວໄຂ່ເປັນ. ຂົ້ວໄຂ່ກັບຂົ້ວໝີ່ ພໍແລ້ວ ເອົາສ່ຳນັ້ນພໍແລ້ວ. ບໍ່ວ່າມັນບໍ່ແຫຼກ ບໍ່ແຫຼກບໍ່ໄດ້ກໍໄດ້. ໂອ້ ມັນກໍເປັນເມັດ ມັນກິນບໍ່ແຊບແລ້ວວະ. ບໍ່ດີ ຍັງບໍ່ເຄີຍກິນໃດນີ້. ບໍ່ວ່າ ແຖວເຂດນອກແຮງຫຼາຍເດ້ນີ້. ເຂົາບໍ່ໃສ່ປາແຫ້ງຕິ? ເອົາ ເຂົາໃສ່ຫຍັງຊະ? ເຂົາຂົ້ວໄຂ່ມົດແດງ ເອາະ ອັນນ່າ ອີ່ຫຍັງເກາະ. ໄດ້ແລ້ວສ່ຳນີ້ນີ້. ໂອ້ ເຜັດບໍ່ຈັກ. ກູກິນບໍ່ຕາຍບໍ່ວະ? ໂອ້ ງອນ ເຮັດມົ້ວນະ. ຊິມົ້ວອີ່ສັງ ຂ້ອຍເຄີຍເປີດຮ້ານອາຫານຢູ່. ຂ້ອຍເຫັນແຕ່ເຈົ້າຢູ່ອັນ IDC ຮ້ອງເພງຕະຫຼອດ ເປີດຮ້ານອາຫານຕອນໃດ? ກໍເປີດແລ້ວ ເຮົາຕ້ອງຕົ້ມໃຫ້ປາມັນເປື່ອຍໆສ່ຳໜຶ່ງ. ຜັກຫວານກັບອັນນີ້ນີ້ໃສ່ບາດທ້າຍ. ຕອນນີ້ກໍມີແຕ່ປຸງໃສ່ແປ້ງນົວ. ງ່າຍເນາະ ເປັນຢູ່ດອກ ຄັນເປັນແບບນີ້. ເອົາ ມັນກໍແບບນີ້ແຫຼະ ເຮັດກິນກໍບໍ່ໄດ້ຍາກອີ່ຫຍັງເດ້. ລາຍການນີ້ເຂົາຈະເນັ້ນແປ້ງນົວເນາະ. ພໍ ໂພດ ໂພດ ອັນນີ້ໂພດ. ເອົາ ໝໍນີ້ ຫຼາຍໂພດ. ບໍ່ຫຼາຍ. ເອີ ເອົາ ສະເພາະມັນຈັ່ງແຊບເນາະ ເຮັດກິນແຕ່ລະເທື່ອ. ປາແດກ ເຄີຍຊື້ໂຊມາກິນເລີຍ. ເປັນຫຍັງ? ໂອ້ຍ ເຈັບທ້ອງເບິດຄືນ. ບໍ່ວ່າ ກໍເລີຍແບບ ດຽວນີ້ກໍປະໄວ້ຢູ່ທາງຫຼັງຫັ້ນແຫຼະ. ດຽວນີ້ຫັ້ນໃດ? ຄືບໍ່ໃຫ້ອັນບັກຄຳເບກິນ? ຄຳເບກໍ ໂອ້ຍ ໄປໃສ່ອົກຊີເກືອບບໍ່ທັນ. ຍ້ອນປາແດກໂຊພະນົວນີ້ແຫຼະ. ພໍ່ລີ ຄຳສີມັນເມືອຢູ່ສະຫວັນແລ້ວເດ້. ຮະ? ຄຳສີເມືອຢູ່ສະຫວັນແລ້ວ. ມັນເປັນຫຍັງຄືວ່າເມືອຢູ່ພຸ້ນວະ? ເຫັນມັນໂພສແບບອຸກອັ່ງຢູ່ ກູລະຢ້ານມັນໄປໂດດຂົວອີ່ສັງ. ບໍ່ຮູ້ເປັນຫຍັງ ເຮັດໜ້າເສົ້າໆຢູ່. ເສົ້າເນາະ. ເຫັນມັນໃນຄລິບກໍເສົ້າໄດ໋ ດຽວນີ້ກໍ ບໍ່ຮູ້ມັນເປັນຫຍັງ ຄິດຫຼາຍ ໂພສເມື່ອຍ. ຫັ້ນແຫຼະ ກູບອກວ່າຢ່າຫຼິ້ນ ຊິຕອກຊິຕີ. ກູບອກແລ້ວ ຊິຕີ ມື້ຄືນນີ້ກໍສະເໝີ 2-2 ຫັ້ນ. ຫັ້ນແຫຼະ ໃຄແນ່ກູໄປສູງເດ້ ຢ່າເຮັດກັບມັນຈັກເທື່ອ. ດຽວນີ້ໄດ້ແຕ່ກັບແມນຢູນະ. ມຶງໄດ້ແມນຢູເດ້. ໂອ້ຍ ແມນຢູມັນກໍພໍໄດ້ຢູ່ເດ້ ດຽວນີ້ກໍໄດ້. ແມ່ນບໍ່? ມື້ແລງນີ້ອີກ ເຈີເລສເຕີ ມື້ວັນໃດນີ້ເນາະ ຄອນເຟີເຣັນນະ ສີ່ເທົ່າໃດ? 4-1 4-1 ຜູ້ຕໍ່ເຄິ່ງໜ່ວຍ ຫວານຈຽບ. ກິນເຕັມເນາະ ແຕ່ລະນັດທີ່ຜ່ານມາເດ້ຊະ. ໄດ້ນະ ອີ່ຫຼີ ເຊື່ອບໍ່? ບໍ່ໄດ້. ໄດ້ ມື້ແລງນີ້ເຈີເລສເຕີອີກເນາະ ແມນຢູໄດ້ອີກ. ເລສເຕີ ໃສ່ເຄື່ອງ ພຣີເມຍລີກບໍ່ມື້ແລງ? ພຣີເມຍລີກ. ເອົາມາເຂົ້າປາແຫ້ງຕໍ່ເດີທຸກຄົນ. ໄປເວົ້າເລື່ອງບ້ານແລ້ວໄປຮອດຄຳສີພຸ້ນນະ. ຢອກຊື່ໆ ຄຳສີ EP ໜ້າຊິເພິ່ນມາ ມັນບໍ່ເຫັນຫຍັງ ເຫັນມັນມານະ ດຽວຈັກມັນຢູ່ໃສ. ມັນຢູ່ສະຫວັນນະເຂດ ມັນເມືອເບິ່ງແມ່ມັນ. ອ້າວ ຄືເປັນກ້ອນຢູ່ ບອກແລ້ວຢ່າຕຳອັນນັ້ນຫຼາຍ. ປາແຫ້ງນີ້ມັນໄດ້ແລ້ວນີ້ ເພາະວ່າປາຫັ້ນມັນສຸກແລ້ວ ປາຫັ້ນນະ. ເອີ ປາມັນສຸກ ມັນກໍບໍ່ສຸກດອກ ພໍດີແບບມັນແຫ້ງຊື່ໆ. ແຕ່ວ່າຕົ້ມເປື່ອຍໆ ຖ້າມັນເປື່ອຍສ່ຳໜຶ່ງເນາະທຸກຄົນເນາະ. ເບິ່ງໄວ້ເດີເພິ່ງ ບາງທີໄດ້ລູກໄດ້ເມຍກໍເມຍວ່າ ເອີຍ ຢາກກິນແກງປາແຫ້ງເດ້ ລູກຢາກ ລູກຢາກ. ຈັກພວກລາວຢູ່ໃສວະ ຄລິບກ່ອນ. ເອີ ຄົນປາກເຊນີ້ບໍ່? ເອີຍ ກະຄັກເດ້ເນາະ. ເຮັດແກງປາແຫ້ງໃຫ້ຂ້ອຍກິນແດ່. ເຂົາກໍເປີດຢູທູບວະ. ລາວເຮັດອັນນັ້ນຕິ ຂາຍເຄື່ອງ ລາວເຮັດແຕ່ຂາຍເຄື່ອງລາວ. ໃກ້ຊິແລ້ວ ເອົາຜັກຫວານລົງໄປ. ອັນນີ້ໄດ້ສະ ລູກຢາກຫຼືເມຍຢາກນີ້? ຕາກ້ອງຢາກ ອັນນີ້ ຕາກ້ອງຢາກ. ມັນເອົາຈັບໃສ່ຜັກຫວານ. ໃສ່ເບິດບໍ່? ເອີ ໃສ່ເບິດແຫຼະ. ມັນຍັງບໍ່ສຸກນະປາ ມັນບໍ່ເປື່ອຍເດ້. ໄດ້ຫັ້ນນະ. ອັນນີ້ຜັກຫວານເນາະທຸກຄົນ. ເປັນຫຍັງເຂົາຈັ່ງຕັ້ງຊື່ຜັກຫວານ? ມັນຫວານຕິ. ແມ່ນບໍ່? ມັນຫວານ ເພາະວ່າແຕ່ກີ້ນະ ອັນນັ້ນເດ້ ຜັກອັນນີ້ນະ ເມຍບ່າວອັນເດ້ເປັນຄົນປູກ. ເມຍບ່າວອັນພັດຊື່ຫວານບັດນີ້. ໂອ້ ກໍເລີຍວ່າ ຜັກຫວານ. ໂອ້ ຄັນເມຍຄຳສິບປູກນີ້ໜ້າຈະເປັນຜັກໜ້ອຍເດ້. ຕາຍ ໂອ້ ເບເອີຍ ຄືໄດ້ນີ້. ໂອ້ ໝໍນີ້ລັງແກສັດ. ເຮີ້ຍໆ ມັນແຮ່ງປິອະເນາະ. ຂ້ອຍບໍ່ໄດ້ລັງແກເດີທຸກຄົນ ຂ້ອຍຮັກໝາເນາະ. ຂ້ອຍບໍ່ໄດ້ລັງແກເດີທຸກຄົນ ຂ້ອຍຮັກໝາເນາະ. ເດ້ ແຊບເລີຍນີ້. ໃສ່ຫຍັງອີກ? ໄຂ່ມົດແດງເນາະທຸກຄົນເນາະ ບາດສຸດທ້າຍ. ບ່ວງກໍບໍ່ໄດ້ລ້າງເນາະ ບ່າວບິກເຮັດ. ມັນຕົກດິນເດີ ກິນ. ເບິ່ງ ຊີມເບິ່ງກ່ອນ. ເປັນໃດ? ນົວແລ້ວ ແຊບ ແຊບຫຍັງວະ. ແກງສ່ຳນີ້ເນາະ ຜັກຫວານເນາະ. ເອີ ແກງຜັກຫວານ ຫຼາຍເນາະທຸກຄົນ. ແກງສ່ວນຫຼາຍກໍຄືກັນເບິດ ແກງໜໍ່ໄມ້ກໍແບບນີ້ເບິດ ແກງຫຍັງກໍໃສ່ແບບນີ້ເບິດ. ສະເພາະມື້ແກງໜໍ່ໄມ້ມື້ນັ້ນມັນບໍ່ແຊບ. ເປັນຫຍັງ? ມັນງ່າຍ. ແລ້ວເດ້ນີ້ທຸກຄົນ ເມນູເຮົາ. EP ແລກເຊີນຫຳນ້ອຍມາບໍ່? EP ແລກ. ເຄີຍເຊີນຫຳນ້ອຍມາເລີຍ. ເປັນຫຍັງ? ມັນລະບໍ່ຢາກເຮັດຂອງກິນ ມັນລະຢາກສອນການເຮັດກະທົງນະບໍ່. ບໍ່ ມຶງກໍລອງມັນ. ເຄີຍລອງແລ້ວນະ ມັນບໍ່ຄັກ ບໍ່ມັກປານໃດ. ດຽວຊີມເບິ່ງເນາະທຸກຄົນເນາະ. ເອົ້າ ເກົາຫຼີແຊບອີ່ຫຼີ. ຂັບແມວ ເຂົາບໍ່ຕົວະ. ຊີມຕ້ອງຂັບແມວ. ເປັນຫຍັງຊີມເຂົາຕ້ອງຂັບແມວ? ກູກໍບໍ່ເຂົ້າໃຈຄືກັນນະ. ຊີມຕ້ອງຈັ່ງຊີ້ ຕ້ອງອຽງຂ້າງຈັ່ງຊີ້ໄດ້ກໍຕ້ອງເປັນຫຍັງ. ມັນເປັນແຕ່ພໍ່ແຕ່ແມ່ເຮົາ ເວົ້າອີ່ຫຼີ ຊີມຕ້ອງມີເດ້ ເອີ ກໍບໍ່ເຂົ້າໃຈຄືກັນ ແລ້ວແຊບເລີຍທຸກຄົນ ນີ້ນະ ຖ້ວຍເດ້ວະ ນີ້ເດ້ ໂອ້ ຖ້ວຍກໍບໍ່ມີ ໃສ່ກະຊາມເອົາ ເອົາ ນີ້ ໂອ້ ໃສ່ກະຊາມ ເອີ ງ່າຍໆ ກິນງ່າຍ ຢູ່ງ່າຍ ເອົາ ແກງໃສ່ກະຊາມ ຕາຍ ຖ່າຍລາຍການອີ່ສັງອັນນີ້ໂວ້ຍ ຕາຍ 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 ອຸກອັງເງົາອີ່ຫຼີນີ້ ອ້າວ ມັນຄື ຢ່າລວກມືກູໄດ໋ ເຂົາຊິວ່ານ້ຳກະທ່ອມນີ້ລະລວກມືກູນີ້ ຜັກຫວານຍັງບໍ່ເປື່ອຍນະພີ່ ໂອ້ ແບບນີ້ແຫຼະ ເຂົ້າບໍ່ມີແມ່ນບໍ່? ຄັນຊິໃສ່ເບິດຖອກລົງເບິດໄປໄດ້ວະ ອຸກອັງເງົາເຂົ້າຄົວ ປ້າ ໝໍ້ກູໝຸ່ນເບິດແລ້ວ ເປັນຫຍັງ? ເດ້ ນ້ຳຫົດໃສ່ເບິດແລ້ວ ບັກເບະມັນເປັນຫຍັງໂວ້ຍ ມັນເມື່ອຍເດ້ນີ້ຮະ ເອົາມັນໄປໂຮງໝໍແມ ແນ່ນອນໜ້າຕາ ແກງປາໃສ່ຜັກຫວານ ແກງປາແຫ້ງ ເອົ້າ ໃຜຊິກິນກໍກິນ ກູບໍ່ກິນນຳ ໂອ້ ແຊບເດີຈ້າ ຊື້ມາເທົ່າໃດ? ໄຂ່ມົດແດງ ໄຂ່ມົດແດງ 50 ປາແທ້ໆວະ 70 ເປັນ 120,000 ເຄຍໂຕະກັນເນາະທຸກຄົນເນາະ ແຊບ ແລ້ວແລງແລ້ວນີ້ ເຫັນບໍ່ນີ້ ມຶງແລ້ວແລງອັນນີ້ ເອີ ກູກໍມາຝາກທ້ອງນຳມຶງນີ້ແຫຼະ ແຕ່ລະມື້ກໍໄດ້ ແລ້ວເນາະທຸກຄົນເນາະ ດຽວຖ້າເຂົ້າກັບບ່ວງກ່ອນບັດນີ້ 3000 years later. ຕອນນີ້ແມ່ຄອບຄົວເຈົ້າ ໄດ້ເຂົ້າມາແລ້ວທຸກຄົນ ເບິ່ງສະພາບຕິບເຂົ້າຢູ່ເຮືອນກ່ອນ ຜູ້ ເງິນກໍມີເປັນຕື້ ຕິບເຂົ້າກໍມີເປັນ 10 ໜ່ວຍ ແຕ່ເລືອກໜ່ວຍນີ້ເນາະທຸກຄົນ ມັນກິນແຊບ ໂອ້ຍ ບໍ່ໄດ້ແກງມັນ ຕົວໃໝ່ກໍມີເດ້ ແຕ່ບໍ່ໃສ່ ເຂົ້າມາ ເຂົ້າມາ ເອົາ ເຂົ້າມາ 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 ມາ ຊີມເບິ່ງ ເອົາ ແກງປາ ຄົນຢາກຢູ່ ຄົນຢາກມັນກິນ ໃສ່ຜັກຫວານນຳ ແລ້ວກໍໃສ່ຕອນປານຳ ໂຄດແຊບໂລດ ແລ້ວແລງກັນນີ້ ເຈັບແຂ້ວເວີຍ ກິນບໍ່ໄດ້ ແຂ້ວເທົາ ບໍ່ ແຂ້ວແມງ ແຂ້ວແຫ້ງ ໄປເຄັ່ງເຫຼັກ ໂອ້ ແຊບຫຼາຍທຸກຄົນ ເຜັດບໍ່ຈັກ ແຊບນະ ບໍ່ໄດ້ເຜັດນະ ໃສ່ພິກຫຼາຍນີ້ ປາແຫ້ງ ຄັນມັນບໍ່ເຜັດ ມັນບໍ່ແຊບດອກ ແກງອີ່ຫຍັງກະ ຕອນປາແຫ້ງນີ້ຄັກສຸດແຫຼະ ກິນແບບລາວໆ ແຊບຫຼາຍ ໃສ່ ເສຍດາຍບໍ່ມີແຈ່ວຈ້ຳເນາະ ກຸ້ງສຳລອງມີບໍ່? ມີບໍ່? ມັນໜາກໍບໍ່ໄດ້ ເຄີຍກິນເທື່ອໜຶ່ງ ກຸ້ງຕ້ອງລອງກໍໄດ້ ແຊບບໍ່? ແຊບ ແຈ່ວຫົວໂລ້ນແມ່ກູແຊບກວ່າໜ້ອຍໜຶ່ງ ຕາກ້ອງຢາກ ແຕ່ວ່າໃຜເປັນຄົນຄິດຄົ້ນເມນູນີ້ມາ ມັນລະມັນຢາກ ມາໄປຍ່າງເລາະຕະຫຼາດ ແຊບເນາະ ໄດ້ຢູ່ ເຜັດ ແຊບ ແຕ່ມັນເຜັດ ແລ້ວກໍຮ້ອນ ພໍດີກິນ ໄດ້ກິນ ກັ້ນໃຈກ່ອນ ກັ້ນໃຈກ່ອນ ກັ້ນໃຈກິນນຳກັນ ອຸດສ່າມາຕັ້ງໃຈເຮັດໃຫ້ກິນ ໃສ່ຖັງນ້ຳ ເຈາະນ້ຳ ເຮັດຫົວກ່ອນ ຕັ້ງນ້ຳເຮັດຫົວເດ້ ໂອ້ ນ້ຳມຶງກະ ນ້ຳປະປາ ເຈາະກ່ອນກໍໄດ້ ເຈາະກ່ອນ ຊິມາເຈາະ ເຈາະນ້ຳໄດ້ປະ ວ່າ 10 ປາຍລ້ານ 20 ລ້ານວ່າ ບໍ່ຮອດ ເຈາະນ້ຳຫັ້ນໃດ 4-5 ລ້ານນີ້ຕິ ມຶງຄ່າໄຟເທົ່າໃດ? ບໍ່ຈື່ເວີຍ 2-3 ລ້ານນີ້ ກວ່າແລ້ວ ຖາມເຂົາຄືວ່າ 2-3 ລ້ານ ເປັນ 10 ລ້ານພຸ້ນ ແມ່ນບໍ່? ເຮົາຕ້ອງຊື້ອັນນັ້ນເດ້ ຊື້ກົງເຕີ ຊື້ກົງເຕີມາ ມັນມີລຸ້ນ ລຸ້ນນ້ອຍ ລຸ້ນໃຫຍ່ ແລ້ວແຕ່ ເອົາເປັນວ່າແຊບນະທຸກຄົນເນາະ ຈົບດິບບໍ່ນີ້? ຈົບແລ້ວ ມັນແຊບເລີຍເດ້ນີ້ ລາຍການແກງປາແຫ້ງໃສ່ຜັກຫວານເນາະທຸກຄົນ ຕອນນີ້ກໍແລ້ວຮຽບຮ້ອຍ ເອົາເປັນວ່າແຊບແທ້ແນ່ນອນນະທຸກຄົນເນາະ ໃຜຢາກເອົາໄປເຮັດກິນຕາມກໍສາມາດເອົາໄປເຮັດໄດ້ເນາະ ບໍ່ຕ້ອງເຮັດຕາມ ບໍ່ຢາກ ແນະນຳຕ້ອງເຮັດ ຊິໃຫ້ຄຳເບະແຫຼະ ຕ້ອງເຮັດໃຫ້ມັນສະອາດສະອາດກວ່ານີ້ກ່ອນເດີທຸກຄົນ ອີພີໜ້າເນາະ ຄຳສີເນາະ ດຽວຖ້າເພິ່ນອອກແຕ່ຄຸກກ່ອນ ຈັກມື້ໃດ ບາງທີກໍຊິເອົາເງິນໄປໄຖ່ເພິ່ນກໍໄດ້ ໄຖ່ເພິ່ນອອກມາເພື່ອມາຖ່າຍລາຍການນີ້ແຫຼະ ບາຍບາຍທຸກຄົນ ອີພີນີ້ກໍຢ່າລືມກົດໄລກົດແຊໃຫ້ເຮົາແດ່ເດີທຸກຄົນ ຢ່າລືມເບິ່ງໂຄສະນາໃຫ້ເຮົາແດ່ ບາຍບາຍ ຖ້າຢາກເຫັນເຮົາເຮັດອາຫານແບບໃດກໍສາມາດຄອມເມັນມາບອກໄດ້ເດີທຸກຄົນ ບາຍບາຍ ເຮັດລາຍການໃໝ່ປະ ລາຍການຫຍັງ ມັນຈັ່ງມ່ວນເນາະ ຖ່າຍຄລິບເປັນລາຍການ ເພາະວ່າເຮົາບໍ່ມີທາງໄປເລີຍ ກໍຢູ່ເຮືອນໄປນີ້ແຫຼະ ອັນນີ້ກໍຈະເຮັດອາທິດລະອີພີຊະ ມັນຕັດມັນກໍຕ້ອງ 2-3 ມື້ ໃຊ້ເວລາຕັດ ແມ່ນບໍ່ ຕັດ ແມ່ນ ຄັກຢູ່ດອກ ມັນຕັດເຫັນຢູ່ 2-3 ມື້ກໍມັນຄິດເບິ່ງເອົາ 2-3 ມື້ ມື້ໜຶ່ງກໍປະມານສາມຊຸດ ຕ້ອງຈ່າຍຄ່າກະທ່ອມໃຫ້ຕາກ້ອງ ບັດ ຫົກຊຸດ 3 ມື້ມັນກໍຕີໄປ 10 ກວ່າຊຸດແຫຼະ ບໍ່ ບັດເງິນທີ່ໄດ້ເດ້ຊະ ບໍ່ຄຸ້ມ ບໍ່ຄຸ້ມ ກົວໄລ່ອອກຊະ ບາຍບາຍທຸກຄົນ ເຈີກັນອີພີໜ້າເດີ ເອົາ ຂໍຂອບໃຈ ເອົາເບ້ກິນເບ້ ເອົາ ກິນ ໂອ້ ແຊບເດີ ຊິບອກໃຫ້ ມັນບໍ່ກິນ ຂະໜາດໝາມັນຍັງບໍ່ກິນ ຄົນຈະໄປເຫຼືອອະໄລເອີຍ ມັນເຜັດ ແຊບ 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 ແຊບ.